ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ອິນໂດເນເຊຍເກີດເຫດການສິ່ງກໍ່ສ້າງໂຮງຮຽນພັງທະລາຍ, ເຮັດໃຫ້ມີຜູ້ເສຍຊີວິດເພີ່ມຂຶ້ນຫຼາຍ. ໜ່ວຍກູ້ໄພຂອງແຂວງຈາວາຕາເວັນອອກອິນໂດເນເຊຍເປີດເຜີຍວ່າ, ໂຮງຮຽນແຫ່ງໜຶ່ງເມືອງຊີໂດອາໂຈຂອງແຂວງດັ່ງກ່າວ ໄດ້ເກີດເຫດສິ່ງກໍ່ສ້າງພັງທະລາຍ, ເຮັດໃຫ້ມີຜູ້ເສຍຊີວິດໃນເຫດການດັ່ງກ່າວເພີ່ມຂຶ້ນຫ້າຄົນ ແລະ ຍັງຢູ່ໃຕ້ຊາກອາຄານອີກ 84 ຄົນ. ໜ່ວຍກູ້ໄພຫຼາຍຮ້ອຍຄົນຍັງພວມເລັ່ງດຳເນີນການເຄື່ອນໄຫວຄົ້ນຫາຢູ່ບ່ອນເກີດເຫດ. ສາເຫດທີ່ພາໃຫ້ເກີດເຫດຍັງຢູ່ໃນຂະບວນການສືບສວນສອບສວນຢ່າງຮີບດ່ວນ. ທ່ານ ໂຕເລີມ ຮຽກຮ້ອງໃຫ້ບໍລິສັດຊິບຍັກໃຫຍ່ຂອງສະຫະລັດ ມາເວວ ເພີ່ມການລົງທຶນໃນຫວຽດນາມ. ໃນລະຫວ່າງການໃຫ້ການຕ້ອນຮັບທ່ານ ຊານດີບ ບາລາທີ ປະທານກຸ່ມສູນຂໍ້ມູນບໍລິສັດ ມາເວວ ເທັກໂນໂລຈີ ບໍລິສັດຜະລິດຊິບຂອງສະຫະລັດອາເມລິກາ ໃນວັນທີ 1 ຕຸລາຜ່ານມາ ທີ່ນະຄອນຫຼວງຮ່າໂນ້ຍ, ທ່ານ ໂຕເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ຮຽກຮ້ອງໃຫ້ບໍລິສັດ ມາເວວ ເທັກໂນໂລຈີ ຂະຫຍາຍການລົງທຶນໃນຫວຽດນາມ. ທ່ານ ໂຕເລີມ ກ່າວວ່າ ຫວຽດນາມກຳລັງປັບປຸງສະຖາບັນ, ນະໂຍບາຍ ແລະ ກົດໝາຍ ເພື່ອອຳນວຍຄວາມສະດວກໃນການລົງທຶນ ແລະ ທຸລະກິດສຳລັບທັງວິສາຫະກິດພາຍໃນ ແລະ ຕ່າງປະເທດ. ທ່ານໄດ້ຮຽກຮ້ອງໃຫ້ ມາເວວ ຊ່ວຍເຫຼືອຫວຽດນາມໃນການສ້າງສູນຂໍ້ມູນ, ພັດທະນາອຸດສາຫະກຳເຊມິຄອນດັກເຕີ ແລະ ຝຶກອົບຮົມຊັບພະຍາກອນມະນຸດ. ທ່ານ ແຊນດິບ ບາລາທີ ໄດ້ຕີລາຄາສູງຕໍ່ວິໄສທັດຂອງຜູ້ນຳຫວຽດນາມໃນການພັດທະນາວິທະຍາສາດ ແລະ ເຕັກໂນໂລຊີ, ໂດຍລະບຸວ່າ ມາເວວ ຈະສືບຕໍ່ສະໜັບສະໜູນຫວຽດນາມໃນການບັນລຸເປົ້າໝາຍການພັດທະນາດ້ານວິທະຍາສາດ, ເທັກໂນໂລຊີ ແລະ ນະວັດຕະກຳ. ທ່ານໄດ້ໃຫ້ຄຳໝັ້ນສັນຍາທີ່ຈະສະໜັບສະໜູນຕື່ມອີກ ສຳລັບການພັດທະນາລະບົບນິເວດເຊມິຄອນດັກເຕີຂອງຫວຽດນາມ ແລະ ການຝຶກອົບຮົມຊັບພະຍາກອນມະນຸດ, ເຊິ່ງຈະເຮັດໃຫ້ຫວຽດນາມກາຍເປັນຈຸດເຊື່ອມຕໍ່ທີ່ສຳຄັນໃນລະບົບນິເວດທົ່ວໂລກ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.